ສະບາຍດີ. ອໍ ງາມເນາະ ແຕ່ງໂຕມື້ນີ້. ຊິໄປໃສຄືແຕ່ງໂຕງາມແທ້? ຢູ່ເຮືອນ. ຢູ່ເຮືອນບໍ່? ເປັນໃດເນາະ ຖານະຍັງໂສດຄືເກົ່າບໍ່? ຍັງໂສດ. ໂສດຈັກເປີເຊັນ? 100 ເປີເຊັນ. 100 ເປີເຊັນເດີທຸກຄົນ. ຖ້າຢາກມີຜູ້ບ່າວຢາກຄຸຍກໍຄຸຍໄດ້ບໍ່? ຄຸຍໄດ້. ບຣູຄຸຍໄດ້. ຄຸຍໄດ້. ຝັ່ງໄທກໍຄຸຍໄດ້. ເຈົ້າເວົ້າໄດ້ບໍ່ພາສາໄທບໍ່? ບໍ່ເປັນ. ບໍ່ເປັນ. ເຈົ້າເວົ້າໄດ້ຄືພາສາຫຍັງ? ພາສາລາວ. ພາສາລາວ. ພາສາລາວເວົ້າໄດ້ເນາະ. ອໍ ຄັນຜູ້ບ່າວຝັ່ງໄທຢາກຄຸຍກໍຄືເວົ້າພາສາລາວເນາະ. ຄັນເວົ້າພາສາໄທນ້ອງເວົ້າບໍ່ອອກເລີຍ. ແມ່ນ. ເອົາ ຫຼັງຈາກມາຫຼິ້ນມາແອ່ນຢູ່ເຮືອນຢູ່ຊານແລ້ວ ນ້ອງກໍຊິພາບອມຕາໄປເລາະໝູ່ບ້ານເດີທຸກຄົນ. ໄປທາງໃດ? ໄປຫາຈຸດມີສັນຍານເນາະ ເພາະວ່າ FC ຫຼາຍໆຄົນຖາມວ່າເປັນຫຍັງເນາະ ທັກຫາສາວສຸກນີ້ ຄືມິດສອຍມອຍເລີຍ ເພາະວ່າໝູ່ບ້ານນ້ອງກໍບໍ່ມີສັນຍານໂທລະສັບເດີ. ຊື່ວ່າຈັ່ງໃດເຈົ້າ? ສາວນຽງ. ສາວອານຽງ. ແມ່ນ. ຮັກສະລຽງນຽງ. ໂສດ. ຈັກເປີເຊັນໂສດ? 100. 100 ເລີຍ. ແມ່ນ. ສາວອານຽງຄົນງາມ. ໂອ້ ສາວໝູ່ບ້ານນີ້ມີແຕ່ຄົນງາມໆເດີທຸກຄົນ. ນີ້ມີແຕ່ສາວໂສດ ເຂົາເຈົ້າກໍໄປຫຼິ້ນໂທລະສັບ ຈຸດມີສັນຍານໃນໝູ່ບ້ານເດ້. ເທົ່າໃດຂະດອງເອື້ອຍເຈົ້າ? ສະບາຍດີ. 2 ລ້ານ. 2 ລ້ານກີບ. ແມ່ນ. ສ່ວນເຈົ້າຊິເອົາເທົ່າໃດ? ກິນແລ້ວ ເທົ່າໃດກໍໄດ້. ເທົ່າໃດກໍໄດ້. ແມ່ນ. ແຄ່ຈິງໃຈກໍພໍເນາະ. ແມ່ນ. ໂອ້ ສ່ວນຫຼາຍໝູ່ບ້ານນ້ອງນີ້ ຫຼາຍໆຄົນນີ້ເອົາຜົວແຕ່ອາຍຸປະມານຈັກປີເນາະ? 15. 15 ປີເອົາຜົວໄດ້ເລີຍບໍ່? ໄດ້. ໄດ້ຊື່ເຟສເຈົ້ານ້ອງ ຄັນຖ້ານ້ອງວ່າຍັງໂສດ. ສາວນ້ອຍໂສດເດີ. ສາວນ້ອຍໂສດເດີ. ແມ່ນ. ພາສາລາວ ພາສາໄທ? ໄປເບິ່ງຊື່ໆ ຫຼືວ່າຊິໄປ ພາສາລາວເນາະ. ຈາກສົມມຸດວ່າເຈົ້າໄປເຮັດງານນີ້ ເຈົ້າໄດ້ເງິນມານີ້ ເຈົ້າຊິເຮັດຫຍັງເມືອບ້ານນີ້? ເຈົ້າຊິເຮັດຫຍັງກ່ອນນະ? ຫຼືຊື້ຍົນເນາະ. ໜຶ່ງ ເຮັດນາ. ເຮັດນາ. ໂອ້ ດຽວນີ້ຍັງບໍ່ມີນາບໍ່? ແມ່ນ. ອໍ ແລ້ວຍັງແດ່? ເຮັດເຮືອນ. ເຮັດເຮືອນ. ໂອ້ Love you ແປວ່າແນວໃດ ສາວອານຽງ? ແປວ່າຂ້ອຍຮັກເຈົ້າ. ນີ້ ພາສາເມືອງກອງເດ້? ຄືເບິ່ນໃໝ່. ຄືເບິ່ນໃໝ່. ສະບາຍດີຜູ້ສາວ. ໂດຍ ສະບາຍດີ. ອໍ ງາມເນາະ ແຕ່ງໂຕມື້ນີ້. ຊິໄປໃສຄືແຕ່ງໂຕງາມແທ້? ຢູ່ເຮືອນ. ຢູ່ເຮືອນບໍ່? ອໍ ແລ້ວລະບໍ່? ຖອນໝັ້ນ? ຍັງ. ຍັງບໍ່ທັນໄດ້ແລ້ວ. ເປັນຫຍັງຄືບໍ່ຖອນ? ບໍ່ມີເວລາບໍ່? ອໍ ພີ່ນ້ອງ ມື້ນີ້ກໍມາຢ້ຽມມາຢາມນ້ອງຄືເກົ່າ. ເປັນຈັ່ງໃດເນາະ ຖານະຍັງໂສດຄືເກົ່າບໍ່? ຍັງໂສດ. ໂສດຈັກເປີເຊັນ? 100 ເປີເຊັນ. 100 ເປີເຊັນເດີທຸກຄົນ. ຖ້າຢາກມີຜູ້ບ່າວຢາກຄຸຍກໍຄຸຍໄດ້ບໍ່? ຄຸຍໄດ້. ບຣູຄຸຍໄດ້. ຄຸຍໄດ້. ຝັ່ງໄທກໍຄຸຍໄດ້. ເຈົ້າເວົ້າໄດ້ບໍ່ພາສາໄທບໍ່? ບໍ່ເປັນ. ບໍ່ເປັນ. ເຈົ້າເວົ້າໄດ້ຄືພາສາຫຍັງ? ພາສາລາວ. ພາສາລາວ. ພາສາລາວເວົ້າໄດ້ເນາະ. ອໍ ຄັນພາສາໄທກໍຄືເວົ້າບໍ່ໄດ້. ຄັນຜູ້ບ່າວຝັ່ງໄທຢາກຄຸຍກໍຄືເວົ້າພາສາລາວເນາະ. ຄັນເວົ້າພາສາໄທນ້ອງເວົ້າບໍ່ອອກເລີຍ. ແມ່ນ. ສ່ວນຫຼາຍເວົ້າພາສາເມືອງກອງເປັນບໍ່? ເປັນ. ອໍ ເອົາ ທຸກຄົນ ອັນນີ້ຄືສາວສຸກເດີ ມາຢ້ຽມມາຢາມນ້ອງຄືເກົ່າພີ່ນ້ອງ ຢູ່ເຮືອນຢູ່ຊານ. ມື້ນີ້ນ້ອງກໍຊິແຕ່ງໂຕງາມໆເດ້. ອັນນີ້ຄືສິ້ນຊົນເຜົ່າເມືອງກອງ. ຄິດວ່າຢາກໄປທ່ຽວກັບຜູ້ບ່າວບໍ່ແມ່ນບໍ່? ບໍ່ແມ່ນ. ບໍ່ແມ່ນ. ອີ່ແມ່ເຈົ້າສອງຄົນເຮັດຫຍັງ? ເຢຍເຢຍ. ຫຍັງເຢຍເຢຍ? ຮະ? ມີຫຍັງເຢຍເຢຍນະ? ຮະ? ຫຍິບເສື້ອບໍ່? ອໍ ບໍ່ແມ່ນນີ້ແມ່ເຈົ້າກະຊິກຽມເຈົ້າຊິເອົາຜົວຫຼືວ່າຈັ່ງໃດ? ບໍ່ແມ່ນ. ຊິຫຍິບໄວ້. ອໍ ເປັນຈັ່ງໃດມື້ບຸນກິນຫຍ້າ ຂ້ອຍໄດ້ຍິນຂ່າວໆ ເອື້ອຍເຈົ້າກັບອ້າຍເຈົ້າເລີກກັນແມ່ນບໍ່? ບໍ່ແມ່ນ. ເປັນຫຍັງ? ເຂົາດີຂຶ້ນແລ້ວ. ມື້ນັ້ນກໍຄືເອື້ອຍຂອງນ້ອງກໍຊິເມືອເຮືອນອີ່ພໍ່ອີ່ແມ່ເລີຍບໍ່? ກໍຄືອ້າຍເຈົ້າໄປນຳອີກ. ແມ່ນ. ໄປນຳໄປແລ້ວກໍຄືທັນ ໄປທັນຢູ່ໃສ? ຢູ່ປ່າ. ຮະ? ແມ່ນບໍ່? ອີຫຍັງ ອີຫຍັງສາວສຸກນີ້? ຮະ? ອີຫຍັງເຈົ້າມັກຫົວມັກຍິ້ມຕະຫຼອດເລີຍມາມື້ນີ້ນະ? ອາລົມດີຕະຫຼອດເລີຍເນາະເຈົ້າເນາະ. ບໍ່ແມ່ນເຈົ້າກິນໜໍ່ໄມ້ບໍ່? ເອົາ ທຸກຄົນເອີຍ ມື້ນີ້ກະທັກທາຍນ້ອງກ່ອນ ເພາະວ່າເຮົາກະດົນແລ້ວບໍ່ໄດ້ໄປຢ້ຽມໄປຢາມນ້ອງ ກໍເລີຍມື້ນີ້ກະມາແວະຫຼິ້ນນຳນ້ອງກ່ອນ. ອັນນີ້ຫ້ອງນອນເຈົ້າເນາະນີ້ເນາະ. ແມ່ນ. ເມື່ອຄືນນີ້ຂ້ອຍຝັນເຫັນເຈົ້າລົມຜູ້ບ່າວສອງຄົນມາ ແມ່ນບໍ່? ບໍ່ແມ່ນ. ບໍ່ແມ່ນ. ເຈົ້ານອນກັບຜູ້ໃດຢູ່ນີ້? ຜູ້ດຽວ. ຜູ້ດຽວເຈົ້າ. ເຈົ້າບໍ່ໄດ້ຢ້ານບໍ່ ຜີບໍ່? ບໍ່ໄດ້ຢ້ານ. ສ່ວນຫຼາຍຜີເຂົ້າໄປຫຼິ້ນເຈົ້າກາງຄືນເດ້. ເອົາ ທຸກຄົນ ມາເບິ່ງຫ້ອງນອນສາວໂສດກ່ອນເດີທຸກຄົນ. ນີ້ຫ້ອງນອນສາວໂສດປະມານສ່ຳນີ້ເດ້. ນ້ອງນອນຜູ້ດຽວ ຜ້າຫົ່ມກໍມີແຕ່ໜຶ່ງໂຕ. ອໍ ອັນນີ້ຄືເສື້ອຂອງນ້ອງ ເວລານ້ອງກະໄປແຂກເຮັດວຽກເຮັດງານ ກໍຄືເສື້ອນ້ອງປະມານສ່ຳນີ້ເດີທຸກຄົນເດີ ຫ້ອງນອນຊໍສຸກ. ຄັນມີຄູ່ມານອນນຳກໍຄືສອງຄົນນອນໄດ້ເນາະ ຄັນສາມຄົນນີ້ນອນບໍ່ໄດ້ເນາະ ຫ້ອງນອນເຈົ້າເນາະ ແຄບອີ່ຫຼີທຸກຄົນ ເປັນຫ້ອງນອນນ້ອຍໆ ພີ່ນ້ອງເອີຍ. ນີ້ເດີທຸກຄົນ ເອກະລັກຂອງຊົນເຜົ່າມັງກອງ ເຫັນບໍ່? ເຂົາເຈົ້າບໍ່ມີຈັກເອົາເຂັມມາຫຍິບເດ້ ແບບເດີມໆເລີຍພີ່ນ້ອງ. ອັນນີ້ເຂົາເຈົ້າເຮັດເສື້ອຜ້າເຮັດສິ້ນກໍໄດ້ເດີພີ່ນ້ອງ. ອັນນີ້ເຂົາເຈົ້າກໍຊິຫຍິບຂັ້ນຕອນເຮັດເສື້ອເດ້ ເສື້ອຊົນເຜົ່າມັງກອງ ເອກະລັກຂອງຊົນເຜົ່າມັງກອງ. ເຫັນບໍ່? ສຸດຍອດຫຼາຍເລີຍທຸກຄົນ ຕຳເອງ ເຮັດເອງ ຕັດເອງ ຫຍິບເອງເລີຍພີ່ນ້ອງ. ຄັນຊິຂາຍກໍຄືລາຄາຊິແພງເດ້. ອັນນີ້ຄືອີ່ແມ່ເພິ່ນຜູ້ທີສອງ ແມ່ເພິ່ນຜູ້ທີໜຶ່ງຢູ່ທາງນັ້ນພີ່ນ້ອງ. ເຂົາເຈົ້າກໍຊ່ອຍກັນເຮັດຊ່ອຍກັນໄປ. ຫຼັງຈາກເຂົາເຈົ້າຫຍິບແລ້ວ ມັນເປັນໜ້າຕາແບບນີ້ພີ່ນ້ອງ ເຫັນບໍ່? ມັນເປັນເອກະລັກ ສີລາຍໆແບບນີ້ ເຫັນບໍ່? ງາມເດ້ທຸກຄົນ ຫາຍາກເດີພີ່ນ້ອງ ມີແຕ່ຊົນເຜົ່າມັງກອງໄດ້ມີເດ້. ບ້ານອື່ນກໍບໍ່ມີແລ້ວ ກໍຄືຊົນເຜົ່າມັງກອງຫຼາຍໆໝູ່ບ້ານ ກໍຄືເຂົາເຈົ້າຕ້ອງເຮັດເສື້ອຜ້າແບບນີ້ຕະຫຼອດເລີຍທຸກຄົນ. ມາເຂດຊົນນະບົດ ຊຸມື້ນີ້ກໍບໍ່ມີແລ້ວ ແບບເດີມໆເລີຍທຸກຄົນ. ມາຊຸມື້ນີ້ສ່ວນຫຼາຍເຂົາເຈົ້າເອົານ້ຳກິນມາໃສ່ ກໍຄືກະຕຸກກວດທຳມະດາ ເຫັນບໍ່? ເຂົາເຈົ້າເກັບຕາມເມືອງ ຕາມຮ້ານພີ່ນ້ອງ ເຫັນບໍ່? ສ່ວນຫຼາຍປົກກະຕິໃນສະໄໝແຕ່ກີ້ແຕ່ກ່ອນ ເຂົາເຈົ້າເອົາໝາກນ້ຳເຕົ້າມາໃສ່ນ້ຳກິນ ແຕ່ຊຸມື້ນີ້ເຂົາເຈົ້າເອົາຂວດອີກພີ່ນ້ອງ. ໝາກນ້ຳເຕົ້າມັນເບິດແລ້ວຢູ່ໃນໄຮ່ພີ່ນ້ອງເອີຍ. ສ່ວນຫຼາຍເຂົາເຈົ້າປູກກໍຄືໄປຕັກສອງມື້ມັນແຕກໄວ ກໍເລີຍເຂົາເຈົ້າມາປະພີ່ນ້ອງ ເອົາຂວດອີກມາຕັກເດ້ ເຫັນບໍ່ທຸກຄົນ? ເຂົາເຈົ້າກໍຊິມາປ່ຽນແບບຕົວນີ້ລະພີ່ນ້ອງ ປະເພນີທຸກຄົນເດ້. ເອົາ ຫຼັງຈາກມາຫຼິ້ນມາແອ່ນຢູ່ເຮືອນຢູ່ຊານແລ້ວ ນ້ອງກໍຊິພາບອມຕາໄປເລາະໝູ່ບ້ານເດີທຸກຄົນ. ໄປທາງໃດ? ໄປຫາຈຸດມີສັນຍານເນາະ ເພາະວ່າ FC ຫຼາຍໆຄົນຖາມວ່າເປັນຫຍັງເນາະ ທັກຫາສາວສຸກນີ້ ຄືມິດສອຍມ້ອຍເລີຍ ເພາະວ່າໝູ່ບ້ານນ້ອງກໍບໍ່ມີສັນຍານໂທລະສັບເດີທຸກຄົນເລີຍ. ເບິ່ງໝູ່ບ້ານນ້ອງກໍຈະເປັນຄອຍຫຼາຍເດ້ ເປັນສັນເປັນໂນນເລີຍທຸກຄົນເລີຍ. ຄັນພໍໄດ້ມາແຕ່ພຸ້ນ ບໍ່ມີລົດບໍ່ມີເບກ ໜ້າຊິແລ່ນລົງເຊລະນອງເລີຍເນາະ. ເອີຍ ໝູ່ບ້ານນີ້ພີ່ນ້ອງເອີຍ ມັນກະຊິໄລ່ໄປພຸ້ນ ມັນກະ ໂອ້ຍ ໄລ່ເຕີບ ແຮງເຕີບເລີຍທຸກຄົນ. ເອົາ ອັນນີ້ບັນຍາກາດໃນໝູ່ບ້ານສາວສຸກເດີພີ່ນ້ອງ ບັນຍາກາດຍາມຕອນເຊົ້າໆ ມາຢ້ຽມມາຢາມນ້ອງ. ມື້ນີ້ກະນ້ອງກະຊິພາເລາະໝູ່ບ້ານຈຸດມີສັນຍານໂທລະສັບເດີທຸກຄົນ. ອັນນີ້ເປັນນ້ຳບາດານທາງສາມໝູ່ບ້ານໃຊ້ເດີທຸກຄົນ ນ້ຳບາດານທາງສາມໝູ່ບ້ານໃຊ້. ໂອ້ ສາວແມ່ຮ້າງບໍ່? ໂອ້ ຈຸດນີ້ບໍ່ ສາວສຸກ ມີສັນຍານບໍ່? ຈຸດນີ້ບໍ່? ແມ່ນ. ໂອ້ ສະບາຍດີສາວແມ່ຮ້າງລູກສີ່. ໂອ້ ເຈົ້າສາວແມ່ຮ້າງອີ່ຫຼີບໍ່? ລາວວ່າຫຍອກນະ. ໂອ້ຍ ຊື່ວ່າຈັ່ງໃດເຈົ້າ? ສາວນຽງ. ສາວອານຽງ. ແມ່ນ. ຮັກສະລຽງນຽງ. ສາວອານຽງ ອາຍຸຈັກປີເລີຍເຈົ້າ? 13. 13 ປີ. ແມ່ນ. ອ້າວ ບໍ່ຄ່ອຍ 12 ບໍ່? ບໍ່ເອົາ. ເອົາ ສາວອານຽງຄົນງາມ ມີແຟນຫຼືຍັງ? ບໍ່. ຍັງບໍ່ມີ. ແມ່ນ. ຍັງໂສດ. ໂສດ. ຈັກເປີເຊັນໂສດ? 100. 100 ເລີຍ. ແມ່ນ. ແຕ່ຕອນນີ້ກໍເຫັນເຈົ້າລອຍລັກເລີຍເດ້. ສາວອານຽງຄົນງາມ. ໂອ້ ສາວໝູ່ບ້ານນີ້ມີແຕ່ຄົນງາມໆເດີທຸກຄົນ. ນີ້ມີແຕ່ສາວໂສດ ເຂົາເຈົ້າກໍໄປຫຼິ້ນໂທລະສັບ ຈຸດມີສັນຍານໃນໝູ່ບ້ານເດ້. ໝູ່ບ້ານນີ້ຊຸມພໍບໍ່ມີສັນຍານ ເບິ່ງພີ່ນ້ອງ ມີແຕ່ຕີນພູເຂົາເດ້. ກໍຄືສັນຍານໂທລະສັບຕີນພູເຂົາຕັນໝົດ ກໍເລີຍບໍ່ມີສັນຍານ. ເອົາໆ ພີ່ນ້ອງ ມາຫຼິ້ນມາແອ່ນກັບນ້ອງໆກ່ອນເດີທຸກຄົນເດີ. ອັນນີ້ຄືສາວອານຽງ ສາວສຸກ ສາວເຊົາ ສາວທິດ ມີຫຼາຍເຊົາເລີຍ. ເອົາ ມື້ນີ້ໄປກັບຜູ້ບ່າວກຸງເທບ ສະບາຍດີເດີ. ສະບາຍດີທຸກຄົນ ສະບາຍດີ ຢູ່ບ້ານ ຂຸນຊີ ຂຸນຊີ ມື້ນີ້ ເມືອງນອງເນາະ. ແມ່ນ ມາເບິ່ງວິຖີຊີວິດສາວໆເຂດນີ້ນະ. ແມ່ນ ເປັນຈັ່ງໃດ ສາວເຂດນີ້ເປັນຈັ່ງໃດ? ອໍທາງ ອໍທາງ. ແມ່ນ. ສວຍມາກ. ແມ່ນ. ອໍທາງງາມລຶ. ເອົາ ສາວນຽງ ຢູ່ໃສເຮືອນເຈົ້າ? ຢູ່ລຸ່ມ. ຢູ່ໃສຢູ່ລຸ່ມນະ? ລຸ່ມດິນບໍ່ ລຸ່ມເທິງ? ຢູ່ທາງໃດນ້ອງ? ຢູ່ທາງໃດ? ທາງພຸ້ນບໍ່? ແມ່ນ. ອໍ ເຈົ້າມີເອື້ອຍບໍ່ນ້ອງ? ມີ. ເອົາຜົວເລີຍ? ເອົາຜົວແລ້ວ. ອໍ ກໍຄືເຈົ້າເປັນລູກສາວ ສາວກາງ. ແມ່ນ. ອໍ ງາມປານນາງຟ້າໃນປ່າລຶກເນາະເຈົ້າເນາະ. ເອື້ອຍເຈົ້ານີ້ເອົາຜົວຢູ່ບ້ານໃດ? ບ້ານພູນບ້ານຍາງ. ບ້ານພູນບ້ານຍາງ. ຜູ້ໃດບ້ານພູນບ້ານຍາງ? ບ້ານພູນມັງມີ. ບ້ານພູນມັງມີບໍ່? ໂອ້ຍ ເອື້ອຍເອົາຜູ້ກະບໍ່ຮູ້ບ້ານອີກເນາະ ຈັກຊິໄປຢ້ຽມຢາມແບບໃດເອົ້າ. ບໍ່ເຄີຍໄປ. ໄປເມືອງນອງ ສຸດທ້າຍໄປຮອດເຊໂປນ. ຄ່າດອງແພງບໍ່ນ້ອງ? ເອື້ອຍຈະເອົາເທົ່າໃດ ຄ່າດອງເອື້ອຍເຈົ້າ? 2 ລ້ານກີບ. ແມ່ນ. ສ່ວນເຈົ້າຊິເອົາເທົ່າໃດ? ກິນແລ້ວ ເທົ່າໃດກໍໄດ້. ເທົ່າໃດກໍໄດ້. ແມ່ນ. ແຄ່ຈິງໃຈກໍພໍເນາະ. ແມ່ນ. ໂອ້ ຂ້ອຍເຫັນເຈົ້າຫຼິ້ນຕິກຕັອກ ຄັນສາວສຸກເກັ່ງເລີຍ ເຈົ້າເຕັ້ນໄດ້. ເອີຍ ພີ່ນ້ອງ ສາວອານຽງຄົນງາມເດີພີ່ນ້ອງເອີຍ. ສາວບ້ານປ່າ ໝູ່ບ້ານໂພນສີ ມີແຕ່ຄົນຈົບໆງາມໆເດີທຸກຄົນ. ໂທລະສັບເຈົ້າແຮງບໍ່ ຈຸດນີ້ບໍ່ ສັນຍານບໍ່? ບໍ່ແຮງ. ໝູ່ບ້ານນ້ອງນີ້ສັນຍານໂທລະສັບກໍບໍ່ມີເນາະ. ຍາກຫຼາຍເດີທຸກຄົນ ເພື່ອຢາກຫາບ່ອນມີສັນຍານໂທລະສັບ. ຄັນຢາກທັກຫາຜູ້ບ່າວກໍຄືສົ່ງສຽງເອົາບໍ່? ແມ່ນ. ເຈົ້າຂຽນໜັງສືບໍ່ເປັນ? ບໍ່ເປັນເລີຍ. ເຈົ້າບໍ່ໄດ້ຮຽນໜັງສືບໍ່? ບໍ່. ອໍ ເປັນຫຍັງເຈົ້າຄືບໍ່ໄດ້ຮຽນໜັງສື? ເຈົ້າຊິເອົາຜົວບໍ່? ຊ່ອຍພໍ່ແມ່ເຮັດວຽກ. ຊ່ອຍພໍ່ແມ່ເຮັດວຽກ. ໂອ້ ສຸດຍອດເນາະ ໃຫ້ໝາກ 10 ເລີຍເດີ. ໂອ້ ເກັ່ງໆໆ ພີ່ນ້ອງເອີຍ. ເພິ່ນວ່າຍ້ອນບໍ່ໄດ້ຮຽນໜັງສື ຍ້ອນວ່າຊ່ອຍພໍ່ແມ່ເຮັດວຽກເຮັດງານເດີທຸກຄົນ. ໂທລະສັບໄອໂຟນບໍ່ນີ້ບໍ່? ໂທລະສັບຜູ້ບ່າວຊື້ໃຫ້? ໄດ້ເງິນມາແຕ່ໃສ ຊື້ໂທລະສັບ? ຂາຍມັນ. ຂາຍມັນ? ແມ່ນ. ຂາຍມັນສຳປະຫຼັງບໍ່? ອໍ ໂລໜຶ່ງເທົ່າໃດນ້ອງ ໝູ່ບ້ານນ້ອງເຂົາເຈົ້າຊື້ມັນ? ສຸອາເຕີງ. ຫຍັງສຸອາເຕີງນະ? ແປໃຫ້ສາວສຸກ ແປໃຫ້ສາວສຸກ ແປໃຫ້ເດີສາວສຸກ. ໝູ່ ມັນຕົ້ນໂລໜຶ່ງເທົ່າໃດ? ເນົ່າກະດັງເຕັມແລ້ວ. ໂອ້ ໂລ 1,100 ບໍ່? ແມ່ນ. ເອົ້າ ທຸກຄົນເດ້ ຖາມຜູ້ໃດ ຜູ້ໃດກໍເວົ້າວ່າເນົ່າກະດັງເດີ. ບັດຄຳຊິເວົ້າແລ້ວບັດນີ້ພີ່ນ້ອງ ເນົ່າກະດັງ ເນົ່າກະດັງ. ເນົ່າກະດັງແປວ່າບໍ່ຮູ້ ບໍ່ຮູ້ເລີຍ. ໂອ້ ເນົ່າກະດັງ. ມັນຕົ້ນບໍ່ຮູ້ລາຄາເລີຍ. ນ້ອງເຄີຍໄປເຮັດວຽກບໍ່? ບໍ່ມີບໍ່? ບໍ່ມີມັນຕົ້ນ. ມີ. ມີຄືກັນ. ເຄີຍໄປເຮັດວຽກຢູ່ໃສ? ຢູ່ວຽງ ຢູ່ວຽງຈັນ. ຢູ່ໄດ້ຈັກເດືອນນ້ອງ? 1 ເດືອນ. 1 ເດືອນໄດ້ເງິນຈັກລ້ານກັບມາບ້ານ? ບໍ່ມີ. ບໍ່ມີເລີຍ. ແມ່ນ. ເປັນຫຍັງຄືບໍ່ມີເງິນນ້ອງ? ບໍ່ແມ່ນນ້ອງຕິດຜູ້ບ່າວບໍ່? ບໍ່. ມີ ຈະເປ ກໍຄືເງິນເດືອນເຮົາບໍ່ຄ່ອຍດີບໍ່ນ້ອງ? ແມ່ນ. ອໍ ກໍເລີຍກັບມາບ້ານເຮົາ. ແມ່ນ. ໄດ້ແຕ່ເທົ່າໃດເນາະກັບມາບ້ານ? ໄດ້ແຕ່ລ້ານໜຶ່ງ. ລ້ານໜຶ່ງ? ແມ່ນ. ໂອ້ ຄັນໄດ້ແຕ່ລ້ານໜຶ່ງ ມື້ໜ້າໄປເຮັດວຽກບ່າວຕາເດີ ກ່ອນມັນຊອຍ. ເຮັດແນວໃດເນາະ ບ້ານເຮົາກໍບໍ່ມີເງິນມີຄຳ ຕ້ອງໄປຮັບຈ້າງເນາະນ້ອງເນາະ. ຄັນບໍ່ໄດ້ໄປຮັບຈ້າງກໍບໍ່ມີເງິນຈະຊື້ເກືອຊື້ແປ້ງນົວທຸກຄົນເລີຍ. ອີກມື້ໜ້າອ້າຍກໍມາຢ້ຽມມາຢາມໄດ້ບໍ່ເຮືອນເຈົ້າ? ໄດ້. ໄດ້ເນາະ. ອີ່ພໍ່ແມ່ເຈົ້າບໍ່ຮ້າຍບໍ່ນ້ອງ? ບໍ່ຮ້າຍເນາະ. ສ່ວນຫຼາຍໝູ່ບ້ານນ້ອງນີ້ຫຼາຍໆຄົນນີ້ເອົາຜົວແຕ່ອາຍຸປະມານຈັກປີເນາະ? 15. 15 ປີເອົາຜົວໄດ້ເລີຍບໍ່? ໄດ້. ໂອ້ ກໍຄືເຈົ້າຍັງ 13 ປີເນາະ ຍັງບໍ່ທັນໄດ້ຮອດ 15 ເນາະ. ແມ່ນ. ຄັນສົມມຸດວ່າຄັນເຈົ້າຊິເອົາຜົວນີ້ ພໍ່ແມ່ຮ້າຍບໍ່ 13 14 ປີ? ຮ້າຍ. ເຂົາຮ້າຍເນາະ ໃຫ້ມັນຮອດ 15 ປີ. ຢ່າງໜ້ອຍກໍໃຫ້ຮອດ 15 ປີເນາະ. ປົກກະຕິກໍ 18 ປີເອົາໄດ້ເນາະ. ເອົາໄດ້. ໂອ້ ທຸກຄົນເດີ ສາວສວຍບ້ານປ່າເດີທຸກຄົນ. ສາວອານຽງ ຄັນພາສາກຳປູເຈຍ ສະລຽງນຽງ. ຢາກໄປຢູ່ບໍ່? ແນວໃດຊື່ເຟສເຈົ້ານ້ອງ ຄັນຖ້ານ້ອງວ່າຍັງໂສດ? ສາວນ້ອຍໂສດເດີ. ສາວນ້ອຍໂສດເດີ. ແມ່ນ. ພາສາລາວ ພາສາໄທ? ໄປເບິ່ງຊື່ໆ ຫຼືວ່າຊິໄປ? ພາສາລາວເນາະ. ສ່ວນຫຼາຍໝູ່ບ້ານເຈົ້ານີ້ຕັ້ງເຟສມີແຕ່ພາສາລາວເນາະ. ເປັນຄົນລາວເດ້ ບໍ່ແມ່ນຄົນໄທເດ້. ໂອ້ ຢາກໄປເບິ່ງເມືອງໃຫຍ່. ເອົາ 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 ມີແຕ່ສາວສວຍກ່ອນ. ເຊໂນ ວ່າຈະກິນປີ້ງໄກ່ເຊໂນແລ້ວ. ສາວສຸກບໍ່ເຄີຍເຫັນເຊໂນ ເຫັນແຕ່ເຊໂປນ. ສ່ວນຫຼາຍກິນແຕ່ປີ້ງໜໍ່ໄມ້. ແມ່ນ. ທຸກຄົນ ຢາກໄປວຽງກໍບໍ່ມີຄ່າລົດ ໄປເຮັດງານ ເຫັນໝູ່ໄປຢາກໄປນຳແຫຼະເນາະ. ແມ່ນ. ອໍ ທຸກຄົນ ນ້ອງເພິ່ນບໍ່ມີໂອກາດໄດ້ເບິ່ງເມືອງໃຫຍ່ ກໍເລີຍຢາກໄປ. ຖ້າຜູ້ໃດໃຈດີກໍໃຫ້ຄ່າລົດ. ຄັນເຂົາໃຫ້ຈະໄປອີ່ຫຼີບໍ່ສະຫຼຸບ? ໄປ. ໄປບໍ່? ຈະບໍ່ຄິດຮອດບ້ານບໍ່? ບໍ່. ບໍ່ ຄືວ່າຊັ້ນ? ບໍ່ໄດ້ຄິດຮອດ. ບໍ່ໄດ້ຄິດຮອດ. ອໍ ຫຼັງຈາກສົມມຸດວ່າຈະໄປເຮັດງານນີ້ ຈະໄດ້ເງິນມານີ້ ຈະຊິເຮັດຫຍັງເມືອບ້ານນີ້? ຈະຊິເຮັດຫຍັງກ່ອນນະ? ຊື້ຍົນເນາະ. ຈະຊິເຮັດຫຍັງ? ອ້າວ ຈະໄດ້ເງິນມານີ້ ກ່ອນອື່ນນະ ໜຶ່ງ ເຮັດນາ. ເຮັດນາ. ໂອ້ ດຽວນີ້ຍັງບໍ່ມີນາບໍ່? ແມ່ນ. ອໍ ແລ້ວຫຍັງແດ່? ເຮັດເຮືອນ. ເຮັດເຮືອນ. ໂອ້ ສອງຢ່າງ. ຈະບໍ່ຢາກແຕ່ງເອົາຜົວບໍ່? ໄມ້ຫຍັງອັນນີ້ນະ? ໄມ້ຂະຍຸງບໍ່? ບໍ່ແມ່ນ. ໄມ້ຫຍັງ? ບໍ່ແມ່ນເນາະ. ອຸ້ຍ. ອີຫຍັງ? ອຸ້ຍ ອຸ້ຍຫຍັງ? ອຸ້ຍຫຍັງ? ອຸ້ຍບົ້ງ. ຟືນຢາງບົ້ງບໍ່? ໂອ້ ກໍຄືກົກຢາງບົ້ງເນາະທຸກຄົນ. ເອົາໄວ້ດັງໄຟ. ແມ່ນ. ເກັບໄວ້ດັງໄຟຟືນທຸກຄົນ. ແລ້ວສຸກກໍມີບໍ່ຢາງບົ້ງ? ມີຄືກັນເນາະ. ເຂດຊົນນະບົດຄືແບບນີ້ເນາະ. ແມ່ນ. ເຂົາເຈົ້າເຮັດຟືນດັງໄຟ ແມ່ນ ຕາກໃຫ້ມັນແຫ້ງແລ້ວເນາະທຸກຄົນ. ຫຼັງຈາກນັ້ນກໍຜ່າຟືນຂຶ້ນເຮືອນຂຶ້ນຊານ ດັງໄຟ ໜຶ້ງເຂົ້າເປົ່າໄຟ. ວິຖີຊີວິດບ້ານເຮົາຕ້ອງແບບນີ້ເດີພີ່ນ້ອງ. ຍັງຈະແຊບແລ້ວ ຈຸດໆ ເຂົາເຮັດຫຍັງຢູ່ເທິງ? ເຂົາຫຼິ້ນໂທລະສັບບໍ່? ມີຈຸດດຽວບໍ່ ມີສັນຍານໃນໝູ່ບ້ານນ້ອງ. ຄັນຖ້າຍາມແລງໆນີ້ ຖ້າຜູ້ໃດຢາກໄປຫຼິ້ນໂທລະສັບ ຄືມາຫຼິ້ນຈຸດນີ້. ຈະພໍຈັ່ງກ້ຽງໝົດ. ໂອ້ ສົມພໍເນາະ. ແມ່ນແລ້ວເດ້ນີ້. ໝູ່ບ້ານນ້ອງນີ້ ຄັນມີຜູ້ບ່າວນີ້ທັກຫານີ້ ໜ້າຊິຍາກເນາະ. ບາງຄົນກໍເລີກຍ້ອນກໍມີເດ້ ວ່າເຮົາບໍ່ຢາກຕອບເນາະ. ແມ່ນ ແມ່ນ. ບໍ່ຈັກວ່າໝູ່ບ້ານທີ່ບໍ່ມີສັນຍານເດີທຸກຄົນ. ຂ້ອຍວ່ານີ້ ມາຫຼິ້ນໂທລະສັບແນວນີ້ນີ້ ບໍ່ໄດ້ຜູ້ບ່າວໃນເນັດແລ້ວ ຈະໄດ້ລົມກັນແນວນີ້. ເອີ ເນາະ. ທຸກຄົນ ໝູ່ບ້ານສາວສຸກກໍຄ່ອນຂ້າງບໍ່ມີສັນຍານເດີທຸກຄົນເດີ. ຖ້າຜູ້ໃດມີແຟນແນວນີ້ ແຊັດກໍຄ່ອນຂ້າງລຳບາກຢູ່. ລຳບາກ ຕ້ອງຢ່າເຂົ້າໃຈຜິດຫຼາຍເນາະ. ແມ່ນ ກໍຄືອອກຈາກນີ້ກໍຄືຈົບເລີຍ. ບໍ່ມີສັນຍານເລີຍ ແມ່ນບໍ່ສາວສຸກ? ໂອ້ ທຸກຄົນ ຖ້າຜູ້ໃດມີແຟນແນວນີ້ກໍແຊັດບໍ່ຕອບກໍຢ່າ ຕ້ອງໄປຫາຮອດເຮືອນ ມານຳໂລດ. ແມ່ນ. ບາງເທື່ອເນັດເຕີມແລ້ວບໍ່ໄດ້ຫຼິ້ນກໍເບິດເນາະ ບ້ານເຮົານີ້. ແມ່ນ. ສັນຍານບໍ່ຄ່ອຍດີເດ້. ແມ່ນ ສັນຍານບໍ່ຄ່ອຍດີທຸກຄົນເອີຍ. ສ່ວນຫຼາຍໝູ່ບ້ານນ້ອງນີ້ ສ່ວນຫຼາຍເຮືອນແບບເດີມໆເນາະ. ແມ່ນ. ເຂົາເຈົ້າເອົາດ້ວຍໄມ້ ຜ້າກະແຕະ ຜ້າກະແຕະຫຼາຍ. ໂອ້ ແບບເດີມໆເລີຍທຸກຄົນ. ສັງເກດງ່າຍໆ ແຕ່ລະຫຼັງຄາເຮືອນຜ້າກະແຕະເບິດນະ. ແມ່ນ. ລອບໆ ເຫັນບໍ່ທຸກຄົນ? ມີແຕ່ຜ້າກະແຕະເລີຍ. ເຈົ້າໄປຮຽນຢູ່ໃສ? ເຈົ້າຮຽນ ປໍໃດ? ເຈົ້າຄືຮຽນຢູ່ໃສ? ບໍ່ໄດ້ຮຽນໜັງສື. ອ້າວ ແລ້ວເວລາເຈົ້າແຊັດຫາຜູ້ບ່າວເດ້? ແຊັດສຽງເອົາ. ແມ່ນ. ໂອ້ ນ້ອງເພິ່ນເວົ້າພາສາລາວເກັ່ງເດີທຸກຄົນເດີ. ເຈົ້າເຄີຍໄປເຮັດງານບໍ່? ເຄີຍ. ເຮັດງານຢູ່ໃສ? ຢູ່ວຽງຈັນ. ແມ່ນ. ໄດ້ຈັກເດືອນ? ເດືອນ ຮະ? ເດືອນໜຶ່ງເວົ້າພາສາລາວເກັ່ງເລີຍ. ໂອ້ ເກັ່ງຍ້ອນນ້ອງກິນປາເດ້. ບໍ່? ເອົາ ເກັ່ງຍ້ອນນ້ອງກິນປາເດີທຸກຄົນ. ຄັນນ້ອງມາຫາອ້າຍຄູ່ມື້ ໜ້າຊິເວົ້າລາວບໍ່ເກັ່ງເດີ. ເກັ່ງແຕ່ I love you ເນາະ. ນີ້ I love you ແປວ່າແນວໃດ ສາວອັນຫຍັງ? ແປວ່າຂ້ອຍຮັກເຈົ້າ. ນີ້ ພາສາເມືອງກອງເດ້? ຄືເບິ່ນໃໝ່ ຄືເບິ່ນໃໝ່ ແຕ່ໃໝ່ແຕ່ເບິ່ນຄືເລີຍ. ເອົາ ເກັ່ງໆໆ ສາວອັນຫຍັງ ເວົ້າພາສາລາວເກັ່ງ ຄຸຍໄດ້ ຄຸຍສະດວກສະບາຍທຸກຄົນ. ນ້ອງກະ ຖ້າຜູ້ໃດຢາກທັກຫານ້ອງກະທັກໄດ້. ທັກໄດ້. ອີກຍັງ 2 ປີ ເພິ່ນວ່າເອົາຜົວໄດ້ເດີ ມາຮອດ 15 ປີ. ອີ່ຫຼີບໍ່? ເອີ ຄ່າດອງກໍຄືແລ້ວແຕ່ຖືກກັນໄດ້ ເພິ່ນວ່າ ກໍຄືເອື້ອຍຂອງເພິ່ນເອົາຜົວແລ້ວ ຄ່າດອງ 2 ລ້ານ. ນ້ອງບໍ່ເວົ້າເລື່ອງຄ່າດອງ ຖ້າເວົ້າເລື່ອງຄ່າດອງ ຢ້ານບໍ່ມີຜົວ ເພິ່ນວ່າ. ໂອ້ ແມ່ນແທ້ບໍ່ນ້ອງ? ແມ່ນ. ໂອ້ ທຸກຄົນ ອາຍຸຈັກປີ? 13. 13 ຫາຄູ່ແລ້ວ. ເອົາ ຕອນນີ້ນ້ອງໆກະຊິພາເຮົາເລາະໝູ່ບ້ານຈຸດມີສັນຍານເດີທຸກຄົນ. ຕອນນີ້ນ້ອງໆກະຊິພາກັບບ້ານແລ້ວທຸກຄົນ. ເຫັນບໍ່ ໝູ່ບ້ານນ້ອງນີ້ ລະວັງເດີທຸກຄົນ. ມາໝູ່ບ້ານນ້ອງນີ້ຕ້ອງມີເບກໜ້າເບກຫຼັງໄດ໋. ຄັນບໍ່ມີເບກໜ້າເບກຫຼັງ ໂຕດໄປນຳເຊລະນອງເລີຍເດີ. ແບບເດີມໆເລີຍໝູ່ບ້ານນີ້ທຸກຄົນເດ້. ກະໝໍ ກະໝໍອີຫຍັງ? ຜູ້ສາວບໍ່? ຜູ້ສາວຫຼາຍເນາະ ບ້ານເຈົ້າເນາະ. ໄປແລ້ວເຮີ. ໂອ້ ມີແຕ່ຄົນງາມເດີທຸກຄົນ ຜູ້ສາວໝູ່ບ້ານນີ້ເດ້. ເຕັ້ນເຢັບໆ. ທາງໃດເຮືອນເຈົ້າ ສາວອັນຫຍັງ? ທາງພຸ້ນບໍ່? ເອີ ເອົາ ສາວອັນຫຍັງຄືທາງນັ້ນ ອັນນີ້ເຮືອນສາວສຸກ. ໄປ ບ່າວໄຊໄປນຳສາວອັນຫຍັງທາງພຸ້ນ. ເປັນຈັ່ງໃດ? ໄປເອົາມື. ອ້າວ ອີ່ແມ່ເພິ່ນຍັງຫຍິບຕໍ່ ຍັງບໍ່ທັນໄດ້ແລ້ວເດີທຸກຄົນເດ້. ເຮົາກໍຊິພາລູກສາວເພິ່ນໄປເລາະໝູ່ບ້ານກ່ອນ. ງາມເນາະ ສິ້ນຊົນເຜົ່າເມືອງກອງ ເສື້ອຊົນເຜົ່າເມືອງກອງ ງາມຫຼາຍເດີທຸກຄົນເອີຍ. ນີ້ລະພີ່ນ້ອງ ບ້ານເຮົາດຳລົງຊີວິດ ບ້ານນອກບ້ານນາ ຄັນບໍ່ເຮັດກະບໍ່ມີເສື້ອນຸ່ງ ສິ້ນນຸ່ງ. ເອົາ ທຸກຄົນ ຈະໄດ້ບຳຕາກະຊິປິດໄວ້ສ່ຳນີ້ກ່ອນ ຊິກັບບ້ານກ່ອນທຸກຄົນ. ຕອນນີ້ບຳຕາກະຊິລານ້ອງໆກ່ອນ. ໂອ້ ຕອນນີ້ຜູ້ສາວຊິໄປໃສເນາະ ແຕ່ງຕົວງາມ ຊິອອກໄປແຂກບໍ່? ແມ່ນ. ອໍ ມື້ນີ້ຂໍຂອບໃຈຫຼາຍເດີ ທີ່ພາອ້າຍມາຢ້ຽມມາຢາມໝູ່ບ້ານນ້ອງເນາະ. ບາຍບາຍ ຊິນເດີນ້ອງ ບາຍບາຍ ບາຍແດ່ສາວ ອັນນີ້ຫຍັງ ບາຍບາຍ. ເອົາ ທຸກຄົນເອີຍ ນ້ອງໆກະຊິຄາວຽກແດ່ ຊິອອກນອກແດ່ພີ່ນ້ອງ ເພາະວ່າເຂົາເຈົ້າກະໄປ ປກິນບຸນກິນງະໃນເຂດຊົນນະບົດຊົນເຜົ່າບຣູ. ບອມຕາກໍຊິກັບບ້ານ. ຖ້າຜູ້ໃດຮັບຊົມຄລິບນີ້ແລ້ວ ກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມ ຝາກເປັນກຳລັງໃຈໃຫ້ບອມຕາເຮັດຄລິບຕອນຕໍ່ໄປ ອັບເດດວິຖີຊີວິດຊາວລາວ ເຜົ່າມັງກອງ ເຜົ່າບຣູບ້ານເຮົາ ກໍຈົບພຽງເທົ່ານີ້ກ່ອນເດີທຸກຄົນ. ຄລິບໜ້າພົບກັນໃໝ່ ຂໍກ່າວຄຳວ່າສະຫວັດດີຄັບ ບ້ານສວນ ບາຍບາຍ ໄປກັນເດີ.